ຂ້ອຍໄດ້ຍິນຫຼາຍໆຄົນເວົ້າວ່າ ຂ້ອຍເຮັດບໍ່ເກັ່ງ, ຂ້ອຍເຮັດມັນບໍ່ໄດ້ດອກ, ອາຍຸຂ້ອຍຫຼາຍເກີນໄປ, ຂ້ອຍບໍ່ມີຄວາມສາມາດ, ມີຫຼາຍຄົນທີ່ເກັ່ງກວ່າຂ້ອຍ. ຄຳຖາມເຫຼົ່ານີ້ເປັນຄຳຖາມທີ່ຫຼາຍໆຄົນມັກຖາມກັບຂ້ອຍ ແລະ ເປັນຄຳຖາມຫຼາຍໆຄົນທີ່ມັກເວົ້າໃຫ້ຂ້ອຍໄດ້ຍິນສະເໝີວ່າ ຂ້ອຍຍັງບໍ່ພ້ອມເວີຍ, ຂ້ອຍບໍ່ກ້າຊິເຮັດອີ່ຫຍັງເວີຍ. ສິ່ງເຫຼົ່ານີ້ເປັນສິ່ງທີ່ມັນປິດກັ້ນເຮົາ. ແຕ່ຂ້ອຍບໍ່ເຄີຍໄດ້ຍິນໃຜທີ່ເວົ້າວ່າ ຂ້ອຍຈະເຮັດແນວໃດ ຂ້ອຍຈຶ່ງຈະເກັ່ງ? ຂ້ອຍຈະເຮັດແນວໃດ ຈຶ່ງຈະໃຫ້ຕົວເອງມີຄວາມສາມາດ? ສິ່ງເຫຼົ່ານີ້ ຖ້າເຮົາມັກດູຖູກຕົວເອງຢູ່ສະເໝີວ່າ ເຮົາເຮັດບໍ່ໄດ້, ອາຍຸເຮົາຍັງນ້ອຍ, ເຮົາບໍ່ມີຄວາມສາມາດ, ມັນເປັນສິ່ງໜຶ່ງທີ່ດຶງເຮົາລົງ. ແທນທີ່ເຮົາຊິຖາມຕົວເອງວ່າ ຍ້ອນຫຍັງ? ຍ້ອນຫຍັງເຈົ້າຈຶ່ງບໍ່ເກັ່ງ? ຍ້ອນຫຍັງເຈົ້າຈຶ່ງບໍ່ມີຄວາມສາມາດ? ຍ້ອນຫຍັງເຈົ້າຈຶ່ງບໍ່ຮຽນເກັ່ງ? ຍ້ອນຫຍັງເຈົ້າຈຶ່ງບໍ່ເລີ່ມທຸລະກິດ? ຍ້ອນອາຍຸເຈົ້າຫຼາຍເກີນໄປບໍ່? ຍ້ອນອາຍຸເຈົ້ານ້ອຍເກີນໄປບໍ່? ມື້ນີ້ຂ້ອຍຢາກຝາກໄວ້ຄຳດຽວກໍຄືວ່າ ຄຳວ່າ why not? ຖ້າເປັນພາສາລາວກໍຄືວ່າ ຍ້ອນຫຍັງ? ສາເຫດອັນໃດຂ້ອຍຈຶ່ງບໍ່ເກັ່ງ? ຍ້ອນສາເຫດອັນໃດຂ້ອຍຈຶ່ງບໍ່ຄືໝູ່? ຍ້ອນສາເຫດອັນໃດຂ້ອຍຈຶ່ງບໍ່ມີຄວາມສາມາດ? ຖ້າຫາກເຈົ້າຖາມຕົວເອງຢູ່ແບບນີ້ທຸກມື້ນະ, ຂ້ອຍເຊື່ອເລີຍວ່າ ເຈົ້າຈະສາມາດມີຄວາມຮູ້ຄວາມສາມາດ, ມີຄວາມຄິດທີ່ດີຂຶ້ນ, ເກັ່ງຂຶ້ນ. ນີ້ແຫຼະຄືບັນຫາຂອງຄົນຫຼາຍໆຄົນ. ເພາະສະນັ້ນ ໃຫ້ເຈົ້າຂຽນອອກມາວ່າ ຍ້ອນຫຍັງເຈົ້າຈຶ່ງບໍ່ເກັ່ງໃນມື້ນີ້? ໃຫ້ເຈົ້າຂຽນມັນອອກມາ. ຍ້ອນຫຍັງເຈົ້າຈຶ່ງບໍ່ກ້າເລີ່ມທຸລະກິດ? ໃຫ້ເຈົ້າຂຽນມັນອອກມາ. ຍ້ອນຫຍັງຂ້ອຍຈຶ່ງຕື່ນນອນສວຍໃນມື້ນີ້? ໃຫ້ເຈົ້າຂຽນມັນອອກມາ. ໃນເວລາທີ່ເຈົ້າຂຽນອອກມາແລ້ວ, ເຈົ້າຈະເຫັນຂໍ້ຜິດພາດຂອງຕົວເອງ ແລ້ວນຳເອົາມາແກ້ໄຂ, ປັບປຸງ, ພັດທະນາ. ຂ້ອຍເຊື່ອວ່າ ສິ່ງທີ່ຂ້ອຍເວົ້າໄປໃນມື້ນີ້ ມັນຊິເປັນປະໂຫຍດສຳລັບເຈົ້າບໍ່ຫຼາຍກໍໜ້ອຍ. ຄົນທີ່ໂຊກດີ ຄືຄົນທີ່ເຫັນຂໍ້ຜິດພາດຂອງຕົວເອງ ແລ້ວນຳເອົາມາແກ້ໄຂ. ຄົນທີ່ໂຊກຮ້າຍ ຄືຄົນທີ່ເຫັນຂໍ້ຜິດພາດຕົວເອງ ແລ້ວບໍ່ນຳເອົາມາແກ້ໄຂພັດທະນາ. ຂໍຂອບໃຈ.